ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງວາຊາບິແບນ. ໂອເຄທຸກຄົນ, ຕອນນີ້ເຮົາຈະພາທຸກຄົນໄປເບິ່ງການເຮັດວຽກຂອງເຮົາເນາະ, ເຊິ່ງວົງວາຊາບິເຮົາເຮັດວຽກແນວໃດ, ເຮັດວຽກຢູ່ຮ້ານແນວໃດ ປະມານນີ້ຊີ້ນະ. ມັນກະຄືກະເຮັດວຽກດົນຕີທົ່ວໄປແຫຼະ, ແຕ່ວ່າມື້ນີ້ຢາກເຮັດຄລິບລົງຊ່ອງແດ່. ໂອເຄທຸກຄົນ, ຕອນນີ້ເຮົາຈະອອກໄປຮັບມືກີຕາແດ່ເນາະ, ແຕ່ຕອນນີ້ຝົນຕົກເນາະ, ຝົນຕົກແຮງ. ເບິ່ງຈາກແວ່ນລົດ, ຕອນນີ້ຝົນຕົກ, ປະເທດລາວເຮົາຝົນຕົກ. ຕອນນີ້ກະ 6 ໂມງ 6 ໂມງເຄິ່ງລະ. ໂອເຄທຸກຄົນ, ຕອນນີ້ເຮົາອອກໄປຮັບມືກີຕາກ່ອນ. ໄປ let's go ໄປ. ໂອເຄທຸກຄົນ, ຕອນນີ້ເຮົາກະມາຮອດບ້ານມືກີຕາເປັນທີ່ຮຽບຮ້ອຍແລ້ວ, ແຕ່ວ່າວ່າໄປວ່າມາກະລືມແນະນຳຕົວເອງ. ສະບາຍດີ, ຂ້ອຍແບັງເດີ, ຕຳແໜ່ງມືກອງ. ນີ້ວ່າປີບ ເອົາແບບມືອາຊີບແດ່. ເຮົາເປັນຄຣີເອເຕີມືໃໝ່ຊີ້ນະ, ເຮົາກະຕ້ອງເຮັດແບບນີ້ແດ່. ໂອເຄ, ຕອນນີ້ເຮົາກຳລັງຖ້າມືກີຕາອອກມາຢູ່ເນາະ, ເຊິ່ງລາວຍັງບໍ່ໄດ້ກຽມໂຕຫຍັງເລີຍ. ນັ້ນແຫຼະ. ໂອເຄ, ຖ້າຕໍ່ໄປທຸກຄົນ. ນີ້ ບັນຍາກາດອ້ອມຮອບກະອຶມຄຶມເນາະ, ເພາະວ່າໃນລົດກະແຈ້ງແດ່. ໂອເຄທຸກຄົນ, ດຽວເຮົາໄປຖ້າເລີຍ. ໂອເຄ, ໄປ let's go. ນັ້ນແຫຼະ, ໄປ. ອັດຈັ່ງໃດ? ກູບໍ່ເຂົ້າໃຈຄວາມໝາຍ ຄືມຶງອັດກ່ອນໜ້ານີ້ແລ້ວໄວ້ ອັດກ່ອນໜ້ານີ້ແລ້ວ ຟຸດເທດໜຶ່ງເຫາະ? ແມ່ນ. ອໍ ໂອເຄ ສະແດງວ່າເລີ່ມ ຕ້ອງວ່າແລ້ວ ແຕ່ວ່າ ອັນໜຶ່ງ ຂ້ອຍບອກວ່າມາມືກີຕາ ແລ້ວກະມາປຶບ ແນະນຳຕົວເອງ. ແນະນຳຕົວເອງກະບໍ່ໄດ້ແນະນຳຕົວເອງເປັນທາງການເດ້. ກະບອກເຊັ່ນນັ້ນເຊັ່ນນີ້ ຕຳແໜ່ງນັ້ນຕຳແໜ່ງນີ້. ຄ້າຍໆວ່າເປັນຄລິບເປີດໂຕ. ນັ້ນແຫຼະ ຄລິບແນະນຳໂຕ. ກູຕ້ອງເວົ້າຫວາ? ໄປ ຕໍ່ເລີຍ. ເອົາ ໜຶ່ງ ສອງ ສາມ ແອັກຊັນ. ໂອເຄທຸກຄົນ, ຕອນນີ້ເຮົາກະຢູ່ກັບມືກີຕາ. ວູ້ຫູ້ ມາແລ້ວ ມາແລ້ວ ຄົນຫຼໍ່ ຄົນຫຼໍ່ທີ່ສຸດ ໃນໂລກ. ເຮີ້ຍ ດຽວ ໂຄດຂາຍເລີຍ. ແມ່ນເນາະ. ໂອເຄ ໄອຣອນເຮົາເອງ ມືກີຕາ. ຟຣິງ ນີ້ ມື້ນີ້ໃຫ້ນ້ອງຊາຍແບັງມາເປັນຄົນທີ່ວ່າມາຮັບ ເພາະວ່າບ້ານເຮົາບໍ່ມີລົດໃຫຍ່, ແຕ່ວ່າແບັງມັນມີລົດໃຫຍ່ ແລ້ວທາງບ້ານໄກກັນ ແລ້ວມື້ນີ້ຝົນຕົກໄປວຽກບໍ່ໄດ້. ສຸດຍອດ ປະເທດລາວ. ໃຫ້ມັນຄົນດຽວ. ບາງສ່ວນນີ້ຮ້ອນແຮງ ໄຟບ້ານຂ້ອຍກະດັບອີກ. ໄອ້ເหี้ຍ ໄຟແມ່ງດັບ ແບບຄືຊີພະຈອນກູຢຸດເຕັ້ນໄປຈັງຫວະໜຶ່ງນີ້. ບໍ່ມີ ແລ້ວແບບຄ້າຍໆຂາດເຈົ້າຂາດໃຈ. ໂຄດຮ້ອນໄອ້ເหี้ຍ. ນັ້ນແຫຼະ. ແລ້ວມັນບໍ່ໄດ້ດັບແຕ່ບ້ານອ້າຍປະດິນນະ ມັນດັບຫຼາຍບ່ອນຂະໜາດມື້ນີ້ນະ. ບ້ານຂ້ອຍກະດັບ ແຕ່ວ່າມັນກະຍັງໄຄທີ່ວ່າມັນບໍ່ດັບຫຼາຍຊົ່ວໂມງຫັ້ນນະ. ແມ່ນ ແຕ່ວ່າບ້ານອ້າຍນີ້ດັບດົນເດ້. ແຕ່ນີ້ແຫຼະ ຫາກະມາຫວ່າງໃດໜຶ່ງ. ແຕ່ວ່ານັ້ນບໍ່ແມ່ນປະເດັນຂອງເຮົາ, ປະເດັນຂອງເຮົາຄື ຕອນນີ້ເຮົາຈະພາທຸກຄົນໄປເບິ່ງການເຮັດວຽກຂອງເຮົາທີ່ຮ້ານທາຣິ. ຕື່ນຂຶ້ນວັບອີກລະ. ໄປເບິ່ງວ່າບັນຍາກາດຕອນເຮົາເຮັດວຽກເປັນຈັ່ງໃດ. ມັນຊິວຸ່ນວາຍແບບໃດຊີ້ນະ. ວຸ່ນວາຍສ່ຳໃດ ບັກໂດຊິມາຊ້າສ່ຳໃດ. ເຮີ້ຍ ເວົ້າບໍ່ໄດ້ ບາງທີລາວຮອດກ່ອນ. ອັນນີ້ເຮົາຍັງຄາດເດົາບໍ່ໄດ້ເທື່ອ. ບາງທີເຮົາຮອດທັນຢູ່ ເຮົາຮອດທັນຢູ່. ເຮົາມີເວລາປະມານ ໂອ້ ທັນຢູ່ ຫຼາຍນາທີ. ເຮົາຄິດວ່າໃຊ້ເວລາປະມານ 20 ນາທີ. 15 ນາທີ. ຕອນນີ້ເຮົາ ພິກັດເຮົາຢູ່ ຕອນນີ້ເປັນຕາມິກໄຊມາຫາບ້ານຂ້ອຍ. ນັ້ນແຫຼະ ໄດ້ໄປສົ່ງ ໄປ ນັ້ນແຫຼະ ເຮົາກະໄປກັນຕອນນີ້. ດຽວເຮົາໄປເຈີກັນຢູ່ປາຍທາງບໍ? ໄປ ໄປ. ໂອເຄ ເຈີກັນຢູ່ປາຍທາງ. ເຮົາຕ້ອງແບບໃສ່ transition ແບບໃດ? ຕົບເຂົ້າກ້ອງບໍ ຫຼືວ່າແນວໃດ? ບໍ່ ບໍ່ ຕົບເຂົ້າກ້ອງມັນນອກໂພດ. ມັນນອກໂພດ. ເຮົາເຮັດໃດ? ເຮົາຕັດ ເຮົາໂດດເລີຍບໍ? ບໍ່ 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 ເหี้ຍ ເຮົາຊິຖ່າຍຟຸດເທດຕອນເຮົາໄປນຳທາງຝົນຕົກ ແລ້ວເຮົາໃສ່ເພງ. ນັ້ນແຫຼະ ຕອນນີ້ເຮົາຕ້ອງວາບພຸ້ນກ່ອນໄປ ວາບກ່ອນ ໄປ let's go. ມ່ນຕິບໍ? ໂອເຄ ທຸກຄົນ ຕອນນີ້ເຮົາກໍຮອດຮ້ານແລ້ວ. ໄປ ຮອດທາຣີຮຽບຮ້ອຍ ແລ້ວເປັນຫຍັງຕ້ອງຫັນດິນວະ? ເປັນຫຍັງຕ້ອງຫັນ around ທາຣີຮຽບຮ້ອຍ? ມັນຕ້ອງທາລີ ທາລີ ທາລີ ທາລີເດີ. ຫຼາຍຄົນມັກເອີ້ນວ່າຕູລີ ຫຼືວ່າ ຕູລີ ເອີ ກໍທູລີ ທູລີ. ເຮົາຊິມາສອນພາສາອັງກິດກັນ. ມື້ນີ້ມັນເອີ້ນ ທີ່ຈິງມັນເອີ້ນວ່າທາລີ ທາລີ ເວົ້າໄດ້ຫຼາຍສັບຊີ້ນະ. ເຮົາຢາກເວົ້າແບບ ໄປ ເອີຍ ສັດ ໂອເຄ ທີ່ຈິງຢາກເວົ້າໄດ້ຫຼາຍສັບ. ແມ່ນ ອັນນີ້ ເວົ້າໄດ້ຫຼາຍສັບ. ເຮົາຢາກເວົ້າວ່າ smoke ກິນຫອຍ and bro in number four Thai ໄດ້. ເຮີ້ຍ ຊ່ວງນີ້ໂຈມີອິດທິພົນຫຼາຍເວີຍ ເຮີ້ຍ. ນັ້ນແຫຼະ ບໍ່ໄດ້ ບໍ່ດີ ມາຫຼິ້ນໄວ້ ເພື່ອນໝູ່. ອໍ ໂດຍ ໂດຍ. ໂອເຄ ທຸກຄົນ ຕອນນີ້ຮອດຮ້ານແລ້ວ ບັນຍາກາດຄ່ອນຂ້າງແຊວເນາະ ນີ້. ໂອເຄ ດຽວຈັກໜ່ອຍເຮົາວາງເຄື່ອງກ່ອນ ວາງເຄື່ອງແລ້ວກະຊິໄປຖ່າຍພວກນັ້ນໃຫ້ເບິ່ງ. ໂອເຄ ປ້ຳ ຖ່າຍຄລິບລົງເພຈ ເຮົາຕ້ອງມີແນວລົງແດ່. ດຽວໃກ້ໂພດ. ສະເໜີ ສະເໜີ ອັນນີ້ ອັນນີ້ນາພອງ ຊື່ຫຍັງ ຊື່ຫຍັງ? ອັນນີ້ນາພອງຊື່ໜູເນາະ. ອັນນີ້ມືຄີບອດສຸດເດວເລີຍ ໜ້າແມ່ນບໍ່? ບໍ່ແມ່ນ ເຊັນເຊີ ເຊັນເຊີ. ອັນນີ້ກະໃຫ້ລາວເຮັດເອງເນາະ. ເຮົາບໍ່ໄດ້ນຳອຸປະກອນເລີຍບໍ່? ເນົ່າເວີຍ. ຮະ? ອຸປະກອນກູມັນເນົ່າເວີຍ ກູຊື້ໃໝ່ຈຶ່ງມາເອົາ. ລອງເບິ່ງກ່ອນ ລອງເບິ່ງກ່ອນ ອຸປະກອນຕົວນີ້ກ່ອນກໍໄດ້. ລາງເຂົາເບິ່ງກັນ. ອັນນີ້ແມ່ນກະເປົາເອຟເຟັກເຮົາເອງ ກະເປົາເອຟເຟັກໂຄດດີເລີຍ ກະເປົາຮຽນໜັງສື ເອີຍ ກະເປົາໃສ່ໜັງສື. G200 ສະພາບຈະເນົ່າແດ່ ຖືວ່າໃຊ້ຂອງດີເນາະ. ລູກບິດກໍເສຍແລ້ວ ແລ້ວໃສ່ແຈັກ ແຈັກ ໃສ່ແຈັກລຸ້ນຫຍັງ? ແຈັກບໍ່ຮູ້ວ່າລຸ້ນໃດ ແຕ່ວ່າລ່າສຸດກູເຫັນບ່ອນຮົ່ວລະ ໄຟຊິຊັອດກູຕາຍມື້ໃດບໍ່ຮູ້. ອັນນີ້ອາແດັບເຕີ ມາຕໍ່ ດຽວ ອາແດັບເຕີບໍ່ໄປກໍໄດ້ ເອົາກີຕາ ກີຕາ ກີຕາ ໄດ້ຢູ່ ເອົາກີຕາເນາະ. ຈະເອົາກີຕາໃຫ້ກູ ເນາະ ປະມານນີ້ເລີຍ. ແລ້ວເຮົາກໍໃຊ້ໄມຊັວເນາະ ດຽວ ຊັວຄືໝາ ຊັວຄືໝານີ້ ໄມຊັວ ຊັວ ໄມຊັວຄືໝາ ອະໄລວະ? ໃຊ້ໄມ ໄມຊັວ ໄມຊັວ ເປັນຄົນໃຊ້ຊັວຄືໝາ. ເອົາ ຕອນນີ້ມືກີຕາເຮົາອີກຄົນໜຶ່ງກໍຮອດແລ້ວ ມາເຮົາໄປຫາລາວອີກ. ແມ່ນວ່າໄປຫຼິ້ນຟິດເນັດມາ. ສະບາຍດີ ສະບາຍດີ ໂດຍ ອ້າຍຫຼໍ່ສຸດຍອດ. ໂອເຄ ນີ້ຄືອ້າຍດີເນາະ ມືກີຕາຄົນທີສອງຂອງເຮົາເອງ. ເຮົາຈະມາແນະນຳອຸປະກອນເນາະ ໃຊ້ຫຍັງ ໃຊ້ຫຍັງອ້າຍດີ? ໃຊ້ແຕ່ອັນນີ້ອັນດຽວ ສຽບເຂົ້າກີຕາເລີຍ. ເອີ ເອົາໃໝ່ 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 ໃຊ້ເປັນເອຟເຟັກອີ່ຫຍັງ ເອຟເຟັກອີ່ຫຍັງ? ເອົາປີໂນມາແທນເອຟເຟັກໃຫ້ໝົດ. ເອີ ແມ່ນລະ ເອົາ ບໍ່ມີ. ເອົາເອຟເຟັກເປັນຕົວນີ້ເລີຍ ອຸປະກອນບັກໃຫຍ່ ຕີຫົວກະແຕກ. ລາຍເຊັກ ສຽບໄຟກ່ອນ 500 ໂປເອັກ. ສຽບໄຟກ່ອນ ເພື່ອຄວາມອະລັງການ. ມີໄຟບໍ່ນີ້? ຢູ່ນີ້ມີໄຟບໍ່? ບໍ່ມີ. ເອົາ ດີ ມີ ມີ ມີອີ່ຫຍັງ ມີຢູ່ເດ້. ສຽບໄປເທ່ຊື່ແຫຼະ ໃຊ້ສຽງກີຕາສົດ. ກ້ອນບັກໃຫຍ່ ໃຫ້ກູເບິ່ງມອນິເຕີ. ໂອເຄ ເຮົາຈະໄປເບິ່ງອຸປະກອນຂອງ ໂອ້ ດຽວ ມືຄີບອດເຮົາ. ຮັລໂຫຼ ມືຄີບອດມອສຊີ້ ເຈົ້າໃຊ້ຄີບອດຫຍັງນີ້? ໃຊ້ໂຣແລນ XPS 10. ນີ້ ຂອງເທບ ຂອງເທບ ໜ່ວຍ ຍອດເລີຍ. ອ້າວ ພໍດີມື ບັກໂດຊິມາຊ້າສ່ຳໃດຫາເລີຍ ບັກໂດຊິມາຊ້າສ່ຳໃດຫາເລີຍ. ເດັດມາພໍດີ. ເນາະ ນີ້ຄືອຸປະກອນຂອງມືຄີບອດສຸດຫຼໍ່. ແມ່ນ ລຸ້ນທຳມະດາ ທຳມະດາແຫຼະ. ທຳມະດາ ແຕ່ຝີມືຄົນບໍ່ທຳມະດາ. ຄິງແລ້ວ ຄິງແລ້ວ. ເອົາຖາມກ່ອນ ຖ້າມືຄີບອດໃນປະເທດລາວນີ້ເກັ່ງສຸດ ເຈົ້າຄິດວ່າແມ່ນໃຜ? ຂ້ອຍກໍບໍ່ຮູ້ຄືກັນ. ເອົາ ຕ້ອງເວົ້າຕົວເອງນະ ຕ້ອງເວົ້າຕົວເອງ. ອໍ ເອົາໃໝ່ ຫ້າ ສີ່ ສາມ ສອງ. ໂອເຄ ເຈົ້າຄິດວ່າມືຄີບອດໃນປະເທດລາວນີ້ເກັ່ງສຸດແມ່ນໃຜ? ກໍຕ້ອງຂ້ອຍແລ້ວລະ. ນີ້ ໝາຍເຖິງເລື່ອງຫຼິ້ນສາວເກັ່ງສຸດ. ໂຄດຄິງ ໂຄດຄິງ. ໂອເຄ ເຮົາໄປກັນຕໍ່ແລ້ວ ໄປຈັ່ງໃດກໍກຽມຂຶ້ນແລ້ວ ໄປຫາມືເບສຕໍ່ ໄປ. ມືກີຕາຖ່າຍແລ້ວ ມືເບສກໍບໍ່ມີຫຍັງຫຼາຍ. ສະບາຍດີເຈົ້າ. ສະບາຍດີ. ນີ້ມືເບສເຮົາເອງເນາະ ເປີດວາບ ເປີດວາບ. ໃຊ້ເບສຫຍັງ ໃຊ້ເບສຫຍັງ? ມາຄັສມິລເລີ. ເຮົາຕ້ອງພຣີເຊັນ ນີ້ ມາຄັສມິລເລີເນາະ. ແມ່ນແລ້ວ. ນີ້ແພງ ອຸປະກອນແພງກວ່າໝູ່ໃນວົງ ແຕ່ກໍເປັນລຸ້ນຖືກອີ່ຫຼີ. ໂອເຄທຸກຄົນ ຕອນນີ້ເຮົາໄປກຽມຕົວ ແລ້ວກໍກຽມຂຶ້ນວຽກແລ້ວ. ໄປ let's go. ຮົາກໍມານັ່ງແລ້ວ ຮູ້ສຶກເມື່ອຍພໍສົມຄວນ. ນັ້ນແຫຼະ ເມື່ອຍ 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 ແບບສຽງຕາຍໝົດເລີຍ. ບໍ່ມີສຽງ ແຕ່ວ່າມື້ນີ້ກໍລາບລື່ນ ລາບລື່ນ ລາບລື່ນ ມື້ນີ້ມ່ວນຢູ່ ມື້ນີ້ມ່ວນດີເນາະ. ຖືວ່າໄດ້ຄອນເທັນໜຶ່ງລົງຊ່ອງລະ ອາດຈະເປັນຄອນເທັນໂງ່ໆ ເປັນຄອນເທັນໂງ່ໆ ໄດ້ບໍ່ ແບບມັນແບບ 5K followers. Hello, it's Breaking High. ຫຼິ້ນສາມມື້ຫຼັງໆ ຫຼິ້ນນະ ບໍ່ຄິດນະ ຫຼິ້ນໃນຊ່ວງເດິກນະ. ແຕ່ມາກັບມາຫຼິ້ນຊ່ວງນີ້ຄືແບບຮູ້ສຶກຫຼິ້ນຍາກ. ມັນ ຫຼິ້ນບໍ່ອອກເລີຍ. ມັນແບບເຮົາບໍ່ໄດ້ຫຼິ້ນເພງຊ່ວງແລກນະ. ແມ່ນ ຄືຄິດເພງບໍ່ອອກເລີຍ. Hello, it's Breaking High. ເພງອັນເອີກໍ ເມື່ອເທອມີລັກ ກູຍັງລືມປ່ອຍຊ້ຳ. ນັ້ນແຫຼະ ເພງໃໝ່ກໍບໍ່ປ່ອຍເນາະ ແກະມາແລ້ວກໍບໍ່ປ່ອຍເພງ ເພງໃໝ່ມີກໍບໍ່ປ່ອຍ. ກູລືມ ຍັງຄິດບໍ່ອອກ ເມົາຄ້າງອີກ. ປ່ອຍໄດ້ເພງແບບເຊັດເກົ່າ ເຊັດເດີມ ຍາວ ເຊັດສະແຕນດາດເຮົາເລີຍນະ. ເຊັດສະແຕນດາດ ເພາະແຕ່ລູກຄ້າເອັນຈອຍດີ. ແຕ່ວ່າມື້ນີ້ໂອເຄເລີຍ ໂອເຄເລີຍ. ມີຕົ້ນໄມ້ ໃຫ້ເຮົາໄປກິນເບຍກ່ອນໄປ. ຮະ ມັນຄືລວມເລີຍ. ໄປໄດ້ ໄປໄດ້ ຈັກໜ້ອຍ ຈັກໜ້ອຍ ເຮົາລົມ Ice Cross Fame Four Time ກ່ອນ. Four Time ເຫລອ? ດີ Four Time ກ່ອນ. ຫຍັງ Four Time? Oh yeah. The boy, the bay, the boy, the boy. In the break, in the high, and then before in the tie. The before tie. Yeah. ເຊົາເຖາະ. ບໍ່ ບໍ່ເຊົາ. ເລື່ອງຫຍັງວະ? ຄົນບ້າເຈົ້າຄອງໂລກ ເຈົ້າຄອງໂລກ. ຄົນບ້າເຈົ້າຄອງໂລກ. ເຮົາເປັນແຮງບັນດານໃຈຂ້ອຍຕອນນັ້ນ. ແມ່ນບໍ່? ເວລາຂ້ອຍທໍ້ເຮັດພາສາອັງກິດ ຈົກໄອສະຄຣີມຫວາ? ແລ້ວອ້າຍທໍ້ອ້າຍມັກເບິ່ງເຫລອ? ແຮງບັນດານໃຈຂອງແປກດີເນາະ. ທຸກຄົນໄປເສີດເບິ່ງເນາະ. ນີ້ຄືຄວາມບ້າຂອງພວກເຮົາ. ແບບມຶງຕ້ອງເວົ້າໃຫ້ແບບລາວໃຫ້ໄດ້ The before tie is K the four. ຮູ້ແລ້ວວ່າເບື້ອງເລິກເບື້ອງຫຼັງລາວໄປຮຽນພາສາອັງກິດຢູ່ທີ່ໃສ? ພວກຂ່າວ CNN ນະນະ CNN ທີ່ວ່າເຂົາວ່າພະຍາກອນອາກາດນະ ຢູ່ຕ່າງປະເທດນະ. ເຂົາກໍ ຊີ້ນະ. ໂຄດເກັ່ງ. ແລ້ວມີໜ້າເຂົາບອກເລີຍວ່າ ໄປຮຽນສຳນຽງນະ ຮຽນນຳ CNN ນະ. ແຕ່ຮຽນວ່າ ໄດ້ກັບເປ້ເດ ສຳນຽງນັ້ນ. ໂຄດກົນຕີນເລີຍ. ເນຍເນາະ ນີ້ຄືເຮົາ It's K, so inside, so live. ຕອນຢູ່ເທິງເວທີເທ່ ຕອນຢູ່ລຸ່ມເວທີປັນຍາອ່ອນ. ຖ່າຍລູກຄ້າ ຂະໜາດກ້ອງໃຫ້ກູແລ້ວ ກູຈະຖ່າຍຊິແບບແຈ່ມໆມາແບບ ເນຍນະທຸກຄົນ ນີ້ຄືວົງເຮົາຫຼັງຈາກແລ້ວວຽກເປັນແບບນີ້ ປະມານນີ້. Never love you, then low car. ຄອນເທັນກໍບໍ່ມີຫຍັງຫຼາຍເນາະ ກໍມີແຕ່ວ່າພາທຸກຄົນມາເບິ່ງບັນຍາກາດໃນການເຮັດວຽກຂອງພວກເຮົາ ກໍບໍ່ມີຫຍັງຫຼາຍຄືກັນຫັ້ນແຫຼະ. ບໍ່ມີຫຍັງຫຼາຍຄືກັນແຫຼະ. ໂອເຄທຸກຄົນ ຄລິບເຮົາກໍມີແຕ່ສ່ຳນີ້ແຫຼະເນາະ ບໍ່ມີຫຍັງຫຼາຍເນາະ. ກໍຜິດພາດໄປໃດກໍ ປະການໃດກໍຂໍໂທດຂໍອະໄພເດີ. ກໍສຸດທ້າຍນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ກົດ Follow ເພຈເຮົາແດ່ ເພຈວາຊາບິ. ຢ່າລືມ ໄວໆນີ້ເຮົາຈະມີຊິງເກິນເນາະ ຊິງເກິນຂອງວາຊາບິເຮົາເອງອອກເນາະ. ດຽວກະເກີ່ນໆລົງເພຈໄປແລ້ວເນາະ ໜ້ອຍໜຶ່ງເດໂມລົງເພຈໄປແລ້ວເນາະ. ແລ້ວເຮົາເຮັດເປັນແບບວ່າໂປຣເຈັກຄົນລະເພງ. ໂປຣເຈັກຄົນລະເພງ ຫຼືວ່າອັລບັມນີ້ກໍຊິຊື່ອັລບັມຄົນລະເພງ. ຄົນລະເພງເນາະ ໄດ້ໆ ອັລບັມຄົນລະເພງເນາະ. ເບິ່ງວ່າຊິມັກເພງຂອງຜູ້ໃດຫຼາຍກວ່າກັນ. ໂອ້ ໃຊ່ ໂອ້ ຮ້ອຍລ້ານເຊີໄພເນາະ. ໂອເຄ ສຸດທ້າຍນີ້ກະບາຍບາຍເດີ ຢ່າລືມກົດໄລ ກົດແຊ ກົດ Subscribe ອີກບັດ ກົດ Follow ເພຈນຳ. ບາຍບາຍ ບາຍ.